ເຮືອປານີ້ ຕ້ອງໄດ້ເຄາະກະຕຸກເອົາ. ສອງກະຕຸກ. ນີ້ໜອງ ໜອງປານິນປາໄນ ປານິນປາໄນປາປາກ ມັນມີໂຕໃຫຍ່ຫຼາຍ ມັນບໍ່ກ້າຂຶ້ນມາກິນ. ຂຶ້ນມາໄດ້ແຕ່ ໂອ້ ໃຫ້ຊູມໃຫ້ເບິ່ງ. ຍັງມີຫຼາຍຢູ່ເນາະ. ດຽວເບິ່ງໜອງປາດຸກ ປາດຸກ ໜອງປາດຸກຢູ່ເບື້ອງນີ້ ຂັນເປັນຄູ່ໜຶ່ງ ເບິ່ງນີ້. ຍັງຫຼາຍຢູ່ເດ້. ນີ້ໜອງປາດຸກ. ຖ່າຍໄວ້ເບິ່ງ ລ້ຽງຊຸດທຳອິດ ຄັ້ງແລກ ຄັ້ງແລກທີ່ລ້ຽງປາ ຢູ່ໃນໜອງ ເປັນຂອງເຈົ້າ ໜອງຕົວເອງ ຈະໄດ້ເປັນເຈົ້າຂອງໜອງ. ຊຸດທຳອິດ ຄັ້ງແລກເລີຍ. ປີໜ້າຊິປ່ອຍຫຼາຍກວ່ານີ້. ປ່ອຍຫຼາຍແລ້ວເຮັດໃສ່ທໍ່ໃສ່ຫຍັງ. ປີນີ້ເຮົາກໍເລີ່ມຮຽນປ່ອຍຕົວນີ້ ລອງເບິ່ງວ່າປາເຮົາຊິຍັງເຫຼືອຫຼາຍບໍ່ ເຫຼືອໜ້ອຍ. ວິວ ຢູ່ທົ່ງໄຮ່ທົ່ງນາ. ນີ້ໜອງ ເຮົາຊິປຸກຕູບແຖວນີ້ລະ ແລ້ວກໍຊິຂຸດເອົາທໍ່ລົງ ຕອນຈົກບໍ່ໄດ້ເອົາທໍ່ລົງຊ້ຳ ມີແຕ່ທໍ່ລະບາຍນ້ຳອັນດຽວ. ເອົາ ຂໍຈົບຄລິບພຽງເທົ່ານີ້ ແລ້ວຈຶ່ງເບິ່ງໃໝ່ ແລ້ວຊິຖ່າຍໃຫ້ເບິ່ງອີກເດີ. ຢ່າລືມກົດຕິດຕາມກັນແດ່ເດີ ເພື່ອ ຊິໄດ້ເອົາລົງໄວ້ເບິ່ງຕົວເອງນຳແດ່ ແລ້ວກໍໝູ່ເພື່ອນນຳ ທີ່ວ່າເບິ່ງນຳເນາະ. ຄັນມັກກໍກົດຕິດຕາມນຳແດ່ເດີ. ເທົ່ານີ້ແຫຼະ.